ປີດພາບມາກໍເຫັນກັບພູເຂົາ. ພີ່ນ້ອງເອີຍ ທັກທາຍສະບາຍດີ ສະບາຍດີ ແລະ ສະຫວັດດີ ຍາມບັນຍາກາດຕອນ 11 ໂມງເດີພີ່ນ້ອງເດີເນາະ. ບັນຍາກາດບໍ່ຄ່ອຍດີປານໃດ ເປັນໄຂ້ອີກແລ້ວພີ່ນ້ອງເນາະ. ມາລາວໃຕ້ຍາມໃດນະ ຍາມນັ້ນຊື່ໆ ນຶກວ່າຊິລອດ ລອບນີ້ບໍ່ລອດຄືເກົ່າ. ສະບາຍດີພີ່ນ້ອງ ໄປຊື້ຢາມາ ກຳລັງຊິໄປຫາບ່າວອານົງພີ່ນ້ອງເອີຍເນາະ. ພໍດີຊິເອົາໄມມາໃຫ້ລາວເລີຍ ພໍດີບ່າວຕຽງຝາກໄມມາໃຫ້ບ່າວອານົງເພິ່ນພີ່ນ້ອງເອີຍເນາະ. ມາມື້ຄືນນີ້ລາວຫຼັບກ່ອນ ຊຸບໆ ໄປເຊ ລາວໄປເຊ ລາວໄປເຊມາວ່າຊັ້ນ ດຽວຊິໄປຫາຢາກິນກ່ອນ. ບໍ່ໄຫວແລ້ວ. ອັນນີ້ນ້ຳຂ້ອຍບໍ່ ອັນນີ້ ນ້ຳເຈົ້າລະດີ ເອົາລົງມາພີ້ປະ ໃສ່ກິນ. ໃຫ້ວ່າ ໂອ້ຍ ມາ ສະບາຍດີເດີບ່າວອານົງເດີ. ສະບາຍດີ ລອບທີເທົ່າໃດວະ ທີສາມບໍ່ ຫຼືທີສີ່ວະ ທີສາມເນາະ. ໂດຍ ສາມ ໂດຍ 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 ບໍ່ໄຫວ ໄຂ້ແຕກອີກແລ້ວ. ເປັນຈັ່ງໃດ? ໂອ້ຍ ແຕກອີກບໍ່? ບໍ່ຍາວ ແຕ່ງຕົວຫຼໍ່ພີ່ນ້ອງເອີຍ. ຕໍ່ເລີຍ ໃສ່ເບິ່ງນີ້ ຕໍ່ເລີຍພີ່ນ້ອງ. ມັນກໍຫຼໍ່ແບບບ້ານໆເນາະ ຫຼໍ່ໃດ໋ ເພິ່ນຫຼໍ່ໃດ໋. ເອົາ ກອດກັນ ກອດກັນ ກອດກັນ. ມາເຈີກັນພີ່ນ້ອງເອີຍ. ວານນີ້ເປັນຈັ່ງໃດ ລຸຍງານ ເມື່ອຍ ລະວັງເດ້ ເນາະ. ກິນຢາກ່ອນ ບໍ່ໄຫວລະ ກິນຢາກ່ອນ. ເພາະວ່າບໍ່ໄດ້ຕ້ອນຮັບເພິ່ນພີ່ນ້ອງເອີຍ ວານນີ້. ໂອ້ຍ ເປັນໄປທາງເດ້. ເພາະວ່າເມືອເຊເດ້. ຮຽບຮ້ອຍແລ້ວບໍ່? ກໍສຳພາດຮຽບຮ້ອຍພີ່ນ້ອງ. ຜ່ານຢູ່ບໍ່? ກໍບໍ່ຍາກດອກສຳພາດ ບໍ່ຍາກນະ ບໍ່ເອົາໃຫ້ເຂົາເຮັດໃຫ້. ແຕ່ມັນຊິຍາກຢູ່ຖ້າບັດພຸ້ນແຫຼະ. ໂດຍ ມັນຊິເຫິງ ດົນແດ່ແລ້ວບັດ. ເປັນໃດ ໄຂ້ຢູ່ເລີຍ ໄຂ້ ບໍ່ໄຫວ ເຈັບຄໍ ເປັນຫວັດ ກິນເຂົ້າກ່ອນຕິ. ຮະ? ກິນເຂົ້າກ່ອນຕິ ກິນຢາ ຈັກແມ່ນຫຍັງແຫຼະ ກິນຫ້າມມັນ ເນາະ ມັນຊິໄດ້ຊ່ວງ ຢາມັນ ມຶນເລີຍບັດນີ້ ມັນມຶນໆເດ້ ແລ້ວຈັ່ງເລີໆເລຈັ່ງຊ້ານະ. ຈາກຝົນວານນີ້ນະ ຢູ່ເຮືອນນ້ອງເດີມເບິ່ງຊົງ ຝົນແຮງວານນີ້ ແຮງຢູ່ນະ. ບຶ້ມບຶ້ມ ບັດຢູ່ປາກເຊບໍ່ຕົກຫັ້ນເດ້. ບັດເລີຍໄປບ້ານອີ່ຫຍັງ ເສືອສະໝິງບໍ່ ບ້ານອີ່ຫຍັງ ເສືອສະໝິງ ຕອກສະໝິງ ເສືອສະໝິງ ໄປບ້ານຕອກສະໝິງ ບໍ່ໄດ້ຕົກຂະໜາດກະ ມາຕົກແຕ່ຢູ່ຫັ້ນຊື່ໆ. ແມ່ນໄປເບິ່ງເຂດໃໝ່ວານນີ້ເດ້. ເລີຍວ່ານີ້ແຫຼະ ໄປເຜົາ ເພາະວ່າຊ່າງເພິ່ນຊິປະກອບເດ້ ເພິ່ນໂທບອກ ປະກອບໄມ້ຫັ້ນບໍ່? ໂດຍ ປະກອບເສົາຫຍັງນະ. ແຕ່ເງິນຄ່າຊ່າງເພິ່ນເດ້ ຄ່າເງິນຄ່າໄມ້ນີ້ແຫຼະ ທີ່ມາລົງຊ່າງບໍ່ພໍ. ໂອ້ ມາເດີ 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 ເລີຍວ່າບໍ່ໄດ້ນະ. ຂອບໃຈ ຂອບໃຈ ໄດ້ແລ້ວ ໄດ້ແລ້ວ ໄດ້ບໍ່? ອັນທີມງານໄປທາງໃດຊັ້ນ? ກໍໄປຖ້າກ່ອນນະ. ໄປພຸ້ນເບິດແລ້ວບໍ່? ໂດຍ. ອໍ ນີ້ກິນເຂົ້າກ່ອນແລ້ວຈັ່ງໄປ. ຍາມໃດຍາມນັ້ນພີ່ນ້ອງ. ລອບແລກມາຕອນນັ້ນ ລອບນັ້ນ ມາລອບທີ່ແລ້ວນະພີ່ນ້ອງ ໄຂ້ຕັ້ງແຕ່ມາເລີຍນະ. ມາຮອດອາກາດທີ່ປ່ຽນແລ້ວ ແຕ່ວ່າມື້ນັ້ນຄິດວ່າ ເອົາ ໂອເຄ ລອດໄດ້ລອບນີ້ ມາບັດຍັງຄືເກົ່າ. ບໍ່ໄດ້ດອກ ມັນປ່ຽນ ມັນເລີ່ມມື້ຄືນນີ້ອັນນີ້ ຕອນນີ້ມັນເຢັນເດ້ ບໍ່ໄດ້ຄືທາງສະຫວັນນະເຂດ. ມັນປ່ຽນກັບໄປກັບມາໂລດ ບັດເມືອພຸ້ນຂ້ອຍກໍເອົາອີກໄດ໋ ຫວັດອີກ ອາກາດແມ່ນ ຮູ້ສຶກປ່ວຍໆອີກແລ້ວ. ໂອ້ຍ ພີ່ນ້ອງເອີຍ ເຮົາປ່ຽນກັບໄປກັບມາເດ້ ໄປຕ່າງແຂວງ ລົບໄປລົບມາ ໂອ້ຍ ຕາຍ ຕາຍຄັກແບບນີ້. ອ່ະ ຢູ່ເຮືອນບ່າວອານົງຄືເກົ່າ ພີ່ນ້ອງ ໄດ້ກິນເຂົ້າກິນນ້ຳແລ້ວ ຊິອອກໄປຫານ້ອງເດີມພຸ້ນແຫຼະເນາະ. ດຽວຄ່ອຍນີ້ກ່ອນເດີ ຊິເອົານີ້ມາໃຫ້ກ່ອນແປັບໜຶ່ງ. ພໍດີບ່າວຕຽງນີ້ແຫຼະ ຄືເຈົ້າຄືຊິຮູ້ດີຢູ່ດອກ ແມ່ນລະວະ? ໂດຍ ເພາະວ່າບອກເພິ່ນ ແມ່ນ ຮູ້ກັນແລ້ວວ່າບ່າວຕຽງໄປນຳກັນຫັ້ນແຫຼະມື້ນີ້ ເພິ່ນຝາກ ໂດຍ ໄມມາໃຫ້ບ່າວອານົງ ພີ່ນ້ອງເອີຍ. ຈິວບໍ່? ໄມຈິວຄືຂອງຂ້ອຍນີ້ແຫຼະ ຄືໃຊ້ຢູ່ນີ້ ສຽງກໍດີຢູ່ ກໍໂອເຄແລ້ວ DJI. ແລ້ວເພິ່ນມາຈຶ່ງພາໄປໃຫ້ເພິ່ນເນາະ. ຂອງໃຜນີ້? ເງິນ. ໂອ້. ໃຫ້ລາວຊື້ໃຫ້ເດ້ ຝາກເງິນ. ໂອ້ ເຈົ້າຝາກເງິນບໍ່? ໂດຍ. ໂອ້ ຈັ່ງໃດເຈົ້າເຄຍກັນເອງນະ. ໂດຍ. ບໍ່ກ່ຽວກັບຂ້ອຍເລີຍ. ໂອ້ 5,000. ແມ່ນ ນີ້ເດ້ໃບເສັດມັນກະ ໂດຍ. 5,160 ບາດ ຖືວ່າຖືກສຸດລະ. ຖືກສຸດແລ້ວບໍ່ນີ້? ຖືກສຸດ ກັບມັນກໍມີຖືກກວ່ານີ້ ຈະເວົ້າໂດຍສະເພາະຍີ່ຫໍ້ນີ້ຫັ້ນນະ ທີ່ລາຄາທີ່ ອັນທີ່ຄຸນນະພາບທີ່ມັນດີໆແດ່ທີ່ເຮົາໃຊ້ ຖືວ່າໂຕນີ້ນະໂອເຄ ມັນກໍພໍໄປພໍມາຫັ້ນນະ. ໂດຍ. ແຕ່ກ່ອນຂ້ອຍໃຊ້ນະເປັນແບບໜຶ່ງນັ້ນ ບ່າວຕຽງຊື້ໃຫ້ ແຕ່ອັນນີ້ກໍໂອເຄ ແບັດກໍທົນຄືກັນ. ທົນຢູ່ເນາະ. ບໍ່ຍາວ ໃຊ້ແບັດ ໃຊ້ແບັດແບບໃດຈ້ະ? ໃຊ້ສີສົ້ມຕິ ສີສົ້ມທີ່ຂ້ອຍຊື້ມາແຕ່ກຸງເທບຕະກີ້ພຸ້ນບໍ່? ຍັງມີສາຍຢູ່ເນາະ. ໂຕນີ້ລຸ້ນນີ້ແມ່ນ ບໍ່ໄດ້ ໂຕນັ້ນ ພາລາໂຊນິກອີ່ຫຍັງນີ້ແຫຼະ ພາຣາເຊຕາມອນ. ບໍ່ແມ່ນ ໄປລອງເບິ່ງ ລອງເບິ່ງດູ. DJI ຂ້ອຍນັ້ນລະ ມັບແລ້ວ ມັບເດ້. ມັບເລີຍ ແມ່ນມັບແລ້ວ ນັອກແລ້ວ ເນາະ. ຄືວ່າຕອນນັ້ນໃຊ້ບໍ່ຖືກ ບໍ່ແມ່ນບໍ່? ບໍ່ ບ່າວນົງນີ້. ໂດຍ. ບໍ່ໄດ້ໂທລະສັບໃໝ່ແລ້ວບໍ່ນີ້? ໂດຍ. ໂອ້ my god. ກໍເລີຍວ່າ ກໍເລີຍຊື້ ກໍເລີຍຊື້ເລີຍ. ເພາະວ່າລອງຂອງບາລີຕອນນັ້ນເດ້ ອັນເອົາໄມ້ບາລີລອງຂອງໂທລະສັບເຄື່ອງເກົ່າມັນບໍ່ໄດ້. ໂດຍ ເຄື່ອງນີ້ບໍ່ໄດ້. ລຸ້ນຫຍັງອັນນີ້? ຊຳຊຸງ. ອໍ ຊຳຊຸງ ເອີ. ລຸ້ນນີ້ບໍ່ໄດ້ພີ່ນ້ອງເອີຍເນາະ ເພາະວ່າໄມ້ຊຸບໃສ່ບໍ່ໄດ້ ລອງແລ້ວບໍ່ໄດ້. ກໍເລີຍວ່າມີຜູ້ໃຫຍ່ເພິ່ນຢູ່ຕົ້ນນັ້ນແຫຼະ ກໍເລີຍວ່າຊື້ໂທລະສັບ 24. ໂດຍ. 24 ບາດ. ແມ່ນ. ມັນ 23 ເນາະ. S24 ບໍ່ແມ່ນ 23 ຊື້ມື້ໜຶ່ງເລີຍບໍ່ນີ້? ໂດຍ. ໂອ້ໂຫ ຈັກລ້ານນີ້ບ່າວນົງ? ຖືກເປັນເງິນກີບເຮົາກະ 19 ລ້ານເນາະ. 19 999 ພັນ. 20 ລ້ານຊະ. ໂດຍ. ພັນໜຶ່ງ ພັນກີບ. 20 ລ້ານ 20 ລ້ານກີບ ຜູ້ໃຫຍ່ເພິ່ນຊື້ໃຫ້. ໂດຍ. ໂຕ S24 ເດ້ພີ່ນ້ອງເອີຍເນາະ. ເອົາເດີ ໃສ່ລະຫັດໃຫ້ນີ້. ສະບາຍດີເດີ. ໂດຍ ໂດຍ ໂດຍ. ກ້ອງ ກ້ອງຫາລາວນີ້. ໂດຍ ເອົາເລີຍ. ຕະກີ້ຫັ້ນມັນກໍ ໃສ່ກ້ອງມັນຢູ່ໃສເຮີ້ຍ? ເອົ້າ ຫາກ້ອງບໍ່ເຫັນບັດນີ້ເຮີ້ຍ. ນີ້ ເພາະວ່າສະເພາະທາງບໍ່ຍຶບບໍ່ຍັບແຫຼະ. ເອີ ບໍ່ຍຶບບໍ່ຍັບ. ງາມຢູ່ບໍ່ກ້ອງ? ເອີ ນີ້ພີ່ນ້ອງເອີຍເນາະ. ງາມແລ້ວນີ້. ເຮົາຍ່າງກໍມັນງ່າຍນີ້ນະ ຈັບໄປຊີ້ເລີຍກໍຍັງໄດ້. ໂດຍ. ບໍ່ໃຊ້ກັນສັ່ນກໍໄດ້ ຈັບໄປແບບນີ້ ຍ່າງໄປເລີຍ. ໃຊ້ໄດ້ຕິ. ແຕ່ວ່າມັນສຸກເສີນຫັ້ນນະ ກັບບໍ່ສັ່ນ. ກັນສັ່ນເລີຍເນາະ. ແມ່ນ ກັນສັ່ນໃນໂຕເລີຍ. ສະບາຍ ສະບາຍພີ່ນ້ອງເນາະ. ງາມ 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 ງາມ. ງາມເນາະ. ເບິດເທົ່ານີ້ແຫຼະບ່າວນົງເອີຍ 20 ລ້ານ ເປັນເງິນເທົ່າໃດເດ້? 40,000. ບໍ່. 30,000 ປາຍບໍ່? 33,000. 33,000. ສະແດງວ່າມັນລົດໄດ້ນີ້ບໍ່? ໂດຍ. ເຈົ້າຊື້ຢູ່ນີ້ບໍ່? ໂດຍ. ທ່າແຕງນີ້ບໍ່? ເພາະວ່າມັນມີ S25 ອອກມາແລ້ວເດ້. ມັນກໍເລີຍລົດເນາະ. ແມ່ນ ຕະກີ້ ຕອນນັ້ນ 20 ກວ່າລ້ານ. ມັນລົດອັນນີ້ນະ 33,000 ບາດ ພີ່ນ້ອງ. ໂທລະສັບ ຫຼືວ່າປະມານ 1,000 ດອນ 1,000 ດອນໄດ້ເລີຍ. 1,000 ດອນເນາະ. ແມ່ນ 1,000 ດອນ 1,000 ໂດລາ ແມ່ນ. ໂດຍ. ໄດ້ເລີຍ ແຕ່ວ່າເປັນເງິນກີບ ເງິນບາດກະ 33,000 ບາດ. ໂອເຄ ໂປເຊເລີຍ S24 ພີ່ນ້ອງເອີຍເນາະ. ເບິ່ງ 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 ບາລີ ຊ່ອງບາລີ. ສະບາຍດີ. ກິນເຂົ້າແລງແລ້ວບໍ່? ກິນກັບຫຍັງເຈົ້າ? ກິນກັບແຈ່ວ. ກິນກັບແຈ່ວອີກເລີຍ. ໄປລູກກໍມາໄດ້ດອກ ຍາດກັນກິນ. ພາກັນຕົ້ມມາມ່າຢູ່ເຮືອນນ້ອງເດີມຄືນນີ້. ຄືນນີ້ເນາະ. ເອີ ໃສ່ມາ. ເອີ ໂອ້ ແສບທ້ອງຈະວ່າ ເຂົາເຈົ້າໃສ່ບັກພິກ. ເອົາ ແກະເບິ່ງໂຕນີ້ກໍ ເຮົາກໍລອງກ່ອນ ຈັກໜ້ອຍໜຶ່ງຈັ່ງກິນເຂົ້າແລ້ວຈັ່ງໄປພີ່ນ້ອງເອີຍ. ເອີ ມາບໍ່ຍາວມາ. ບໍ່ມາເດີຄືນນີ້ກະ. ຕັ້ງກ້ອງໄວ້ກໍໄດ້ມາ. ມາ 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 ລຸຍໂລດ ລຸຍໂລດມາ. ເອົາເລີຍບໍ່? ເອີ ລຸຍ ລຸຍ ລຸຍ. ພີ່ນ້ອງເອີຍ ແມ່ນບໍ່? ເອົາ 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 ລຸຍ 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 ລຸຍ. ເປັນຈັ່ງໃດ? ເປັນຈັ່ງໃດ? ເອີ ນັ່ງລົດໄປນຳກັນ ມັນຫາກຊິເປັນນຳກັນເບິດຫັ້ນແຫຼະ ຄັນຄົນໜຶ່ງເປັນ. ລວມໝົດແລ້ວນະພີ່ນ້ອງເອີຍ. ພໍໄປສຸດກ່ອນເນາະ. ແມ່ນ. ມາສຸດກ່ອນນີ້ຄືກັນເໝິດ ບໍ່ເປັນຫຍັງ. ຄືກັນເບິດ. ຄົນໜຶ່ງເປັນນະ ລຽບຮ້ອຍເບິດ ບໍ່ໄດ້ພາດ. ມາພີ່ນ້ອງມາ ເດີ ກິນເຂົ້າ ເປັນກັນເອງ. ເພິ່ນບ່າວນົງຄືເກົ່າ. ຄັກເນາະ. ແກະເບິ່ງລອງດູ ລອງດູ ລອງດູ. ໄດ້ຢູ່ບໍ່? ແນວໃດ? ຄືບີບ. ໂອ້ ບິດ ຄືບິດ. ໂອ້ຍ ໂອເຄ ໂອເຄ ນັ້ນນະ. ແບັດມັນຍັງມີຢູ່ບໍ່? ເດ້ ດອກລ່າງມັນນະ ໂອ້ຍ ມີຂີດດຽວ ຂີດດຽວ. ແມ່ນ ກໍມັນທົນຢູ່ ດຽວໄປສາກເອົາກໍໄດ້ ສາກນຳ power bank ໃຊ້ power bank ເຈົ້າໄດ້ຊະ. ຕາຍແລ້ວ. ບໍ່ວ່າດອກ. ຕາຍແລ້ວ ໃຊ້ມືດຽວ. ເປັນຫຍັງອະ? ໃຊ້ມາເບິ່ງດູຫາ ວ້າຍ ໂອ້ຍ ມ້າງໝົດແລ້ວ. ມ້າງຫຍັງ? ມ້າງເລີຍ. ໂດຍ ມັນສາກກໍບໍ່ເຂົ້າ ເປີດກໍບໍ່ຂຶ້ນ ໂອ້ຍ ໄຟບໍ່ມີ. ເວົ້າໃດກໍໄດ້ ກໍເລີຍວ່າ ເອົາກ່ອນນະພີ່ນ້ອງເອີຍ. ກໍເລີຍວ່າ ເອີຍ ນີ້ໄດ໋ ເບົາຫຼີໃສ່ຄືດົນຢູ່ວ່າ. ບໍ່ໄດ້ມີໃຜເປັນຫຍັງນະ ແຕ່ເຮົາໃຊ້ເນາະ ໄປເຈີແບບໃດ. ໂອ້ຍ ຕາຍ. ແນວໃດນີ້? ດຶງເອົາລະ. ແລ້ວກໍສຽບໃສ່ກົ້ນມັນແລ້ວ. ກິນເຂົ້າກ່ອນກໍໄດ້. ຮະ? ກິນເຂົ້າກ່ອນກໍໄດ້. ກິນເຂົ້າກ່ອນບໍ່? ສາກກ່ອນເນາະ. ເຂົ້າກ່ອນບໍ່? ເອີ ໄປສາກກ່ອນກໍໄດ້ ແລ້ວແຕ່. ສາກຊິໃສ່ບໍ່? ແຕ່ວ່າມັນເສຍມັນດີຢູ່. ນີ້ບໍ່? ແມ່ນ ແມ່ນ ສາກສາຍໂທລະສັບເຮົານີ້ແຫຼະ ສຽບໄວ້ໂລດ ສຽບໄວ້ໂລດ. ມີສາຍ ມີສາຍກໍໄດ້. ເອົ້າ power bank ເພິ່ນວ່າໝຸນ ເອົາ ຕາຍແລ້ວ. ມາ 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 ພີ່ນ້ອງມາ ກິນເຂົ້າກ່ອນອອກເດີນທາງຄືເກົ່າ. ມັນຕ້ອງແລ່ນບໍ່ ເບົາຫຼີ? ເອີ ມັນແລ່ນນັ້ນແຫຼະ. ເອົ້າ ຄືບໍ່ແລ່ນ? ເອົ້າ ມັນບໍ່ເຂົ້າແລ້ວ ໄຟບໍ່ມີແລ້ວ. ມັນສາຍເຈົ້າ. ສຽບເຂົ້າແໜ້ນ ໆ. ປ່ຽນສາຍເບິ່ງ. ມາປ່ຽນ ປ່ຽນ ມີຈັກສາຍ? ດຽວກໍເປັນນຳສາຍກໍມີເດ້. ແຕ່ບໍ່ຮອງຮັບເດ້ ເອົາສາຍມັນເອງນີ້ກໍໄດ້ ມັນມີຂອງມັນເອງຢູ່. ເອີ ໄດ້ແລ້ວ ໄດ້ແລ້ວ ຕອນນັ້ນໄດ້ແລ້ວ ແມ່ນ ເຕັ້ນມັນນັ້ນໄດ້ແລ້ວ. ຊິວ ຍັງຊິວບໍ່ໄດ້ ເນາະ ຄືມາໃຫ້ກໍໃຊ້ບໍ່ໄດ້ເວີຍນີ້. ອີສັງກໍປະກອບ ເນາະ power bank ກໍບໍ່ໄດ້. power bank ອັນໃດຈັກໜ້ອຍຊິເອົາອອກເບິ່ງ ຂ້ອຍອັນນັ້ນໝົດ. ໃຊ້ເທົ່າໃດເດືອນນະ? ໃສ? ຂອງເຮົານີ້ແຫຼະ ບໍ່ໄດ້ເປັນມີບັນຫາຫຍັງ. ແບບສຸບປັບກໍຮ້ອນ ຮ້ອນແລ້ວກໍແລ້ວເລີຍ. ໄປຖ່າຍມື້ປີໃໝ່ມື້ນັ້ນ ໄປຂໍຂະມາພໍ່ແມ່. ບໍ່ໄດ້ຫຼູດມືຫຼູດຫຍັງບໍ່? ກໍບໍ່. ຍັງເປັນຄືໄມຂ້ອຍວ່າຢູ່. ໃຊ້ດີ ຮ້ອນ ຮ້ອນ ຮ້ອນເຂົ້າແລ້ວແບບ ມັນຮ້ອນ ຮ້ອນແລ້ວກໍຕັດ ບັດນັ້ນກໍດຶບເລີຍ. ຍັງແບບດຽວກັບໄມຂ້ອຍ. ມາເດີພີ່ນ້ອງເດີ. ໂດຍ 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 ຢ່ານະ ຍາດກັນນະ ມາຕອນຢູ່ຫັ້ນນະ ນ້ອຍແຊະ. ໜໍ່ໄມ້ສົດນີ້ ເອົາໄປແກງ ແມ່ນດອງບໍ່? ແມ່ນແກງບໍ່? ບໍ່. ຄື ເຫຼືອປາຮອດບ່ວງບາດ. ແຊບເນາະ. ແຊບ ເຫັນຢູ່ດອກ ເບິ່ງຄລິບວານນີ້ພີ່ນ້ອງ ເບົາຫຼີ ເປັນເບົາເຈັບປ້ອນ. ອໍ ປ້ອນປີ້ງໄກ່. ອໍ ຄັກນະ. ຄັກບໍ່? ຄືນປ້ອນໝີ່ຄືນນີ້. ຄືນນີ້ຫວາ? ປ້ອນໝີ່ຕ້ອງເດີມຄືນ. ມັນກໍຊິປ້ອນຫຍັງໄດ້ຕິ. ບໍ່ໄດ້ໄປຫານ້ອງສາລີບໍ່ຄືນ? ບໍ່ທັນ. ມື້ນີ້ໄດ້ໄປຢູ່ບໍ່? ກໍຊົງໆຢູ່ ບໍ່ຍາວ ຄິດຮອດນະ. ອໍ ເພາະວ່າກໍດົນແລ້ວເນາະ ເພາະວ່າບ່າວນົງໄປກໍຕອນນັ້ນມີແຕ່ ມັນຄ່ຳໂພດ. ແຕ່ປີໃໝ່ມາໄປກຳລັງເທື່ອດຽວພີ່ນ້ອງເອີຍ ນ້ອງສາລີ ເພາະວ່າວຽກກະທາງນ້ອງເດີມເດ້. ງານນ້ອງເດີມ ຊ່ວຍເຫຼືອ ບ່າວນົງກໍມີແຕ່ພີ່ເນາະ ນ້ອງສາລີບໍ່ມີເນາະ. ບໍ່ມີ ມີແຕ່ນ້ອງເດີມ. ແຕ່ນ້ອງເດີມ. ໂດຍ. ກໍເຮັດຕາມເຈດຕະນາຜູ້ໃຫຍ່ເພິ່ນຫັ້ນແຫຼະ. ເຮົາ ແມ່ນ ຖາມວ່າເຮົາຢາກຊ່ວຍເບິດບໍ່ ກໍຢາກຊ່ວຍໃຫ້ເບິດຄູ່ເຂດນັ້ນແຫຼະ ພໍໄດ້ເຮືອນໄດ້ຊານຢູ່. ໂດຍ. ແຕ່ວ່າເຈດຕະນາຈຸດປະສົງຜູ້ໃຫຍ່ເພິ່ນໃຫ້ຊ່ວຍນີ້ກໍຕ້ອງຢູ່ນີ້ ມີເວລາກໍຈັ່ງໄປຢ້ຽມນ້ອງເຄີຍ. ໂດຍ. ເພາະວ່າເພິ່ນກະພາວມັນແລ້ວເພິ່ນວ່າ ວ່າຊ່າງເພິ່ນກະຄຸມເລີຍເດ້ ເຮົາຄັນບໍ່ເຮົາໄປອັບເດດຄູ່ມື້ກໍບໍ່ເຫັນເດ້ບັດ. ຄືຊິໄວດອກ ຊ່າງລາວກໍເບິ່ງກໍ ໂດຍ ຊິຄ່ອງແຄ້ວຢູ່. ຄ່ອງແຄ້ວຢູ່ບໍ່? ຕາມເບິ່ງຄຸຍກັບລາວວ່າ. ໂດຍ. ເພາະວ່າເລືອກຂ້າງແນ່ແຫຼະພີ່ນ້ອງເອີຍ. ຕົກໃຈເດ້. ນ້ຳບໍ່? ໃຫ້ເຂົ້າບໍ່ນະ? ບໍ່ ບໍ່ໃຊ່ຢາກ ເຄີຍອະ ເຄີຍເນາະ ກິນເຂົ້າກັບນ້ຳ. ຕອນເຊົ້າກະທື່ບເລີຍ ກະທື່ບຫຼັງເອົາມາແຂ່ງເຂົ້າບາດໜຶ່ງ. ກະທື່ບບໍ່ນຸ່ງເຄີຍເດ້ ເຈົ້າເອົາໄວ້ເນາະ. ໂດຍ ໂດຍ. ແມ່ບ້ານຢູ່ບໍ່? ເນາະ ມາຍັງມາຢູ່ ເອົາເລີຍເຈົ້າ. ເອົາເລີຍ. ເອົາເລີຍ ເຮົາຍ່າງມືເລີຍ. ເອົາເລີຍເນາະ ມາເດີ ກິນເຂົ້າເດີ. ເອົາເລີຍເດີ. ຂອບໃຈ. ມື້ວານນີ້ກໍຜ່ານມາຢູ່ ມານີ້ເນາະ. ມາບໍ່? ເມື່ອຄືນກໍມາ. ເຫັນຢູ່ ແມ່ເຖົ້າລາວວ່າ ລາວບອກ ນີ້ວ່າທີມງານຖ້ານະ. ໂດຍ. ນີ້ວ່າທີມງານມັນຖ້າຢູ່ນີ້ ມາເບິ່ງ. ແມ່ເຖົ້າມາເຝົ້າ ມາໃນບ້ານນີ້ບໍ່? ໂດຍ. ແມ່ຂອງເມຍ ຢູ່ເຮືອນເນາະ. ອັນນີ້ບໍ່? ໂດຍ. ເອົານ້ອງມາເຮັດເອົາ. ຂ້ອຍກໍລືມຖາມ ເຮືອນເຈົ້າຢູ່ໃສ? ເຮືອນແທ້ພຸ້ນນະ. ບ້ານເຈົ້ານະ? ທາງໄປບ້ານໜອງເລີມແລ້ວ. ບ້ານເມຍ. ໂອ້. ໄປເບິ່ງບໍ່? ອັນບ້ານເມຍບໍ່ນີ້ນະ? ເອົາ ມີເວລາກໍຈັ່ງວ່າກັນ. ໂດຍ. ພໍ່ແມ່ ຂໍໂທດເດີ ພໍ່ແມ່ກໍຍັງຢູ່ຫັ້ນເບິດບໍ່? ໂດຍ ຍັງເບິດ. ມີເວລາກໍຈັ່ງໄປຢ້ຽມເນາະ. ໂດຍ. ບໍ່ເຄີຍເຫັນຈັກເທື່ອເດ້ເນາະ. ອັນນີ້ນີ້ຄືບ້ານເມຍລາວ. ໂດຍ ແມ່ນ. ຊື່ບ້ານຈັ່ງໃດ? ບ້ານບ່າວນົງຫວາ? ເຈົ້າ. ບ້ານຈະກຳໃຫຍ່. ໂດຍ. ຈະກຳ. ຈະກຳໃຫຍ່. ຄືບ້ານໜອງເດີມນີ້ ບ້ານຈະກຳກອກ. ວິດບ້ານໜອງເດີມໄປບ້ານໂນນ ຄືບ້ານໂນນ ບ້ານຈະກຳໃໝ່. ວິດບ້ານຈະກຳໃໝ່ ຈຶ່ງຮອດບ້ານຈະກຳໃຫຍ່. ຈະກຳຕະຫຼອດພີ່ນ້ອງເອີຍ. ຈະກຳ ຈະກຳ. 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 ຈະກຳ ຈະກຳ. ຈະກຳ. ຈະກຳນີ້ນະ ຈະກຳ ຈະກຳ. ໂດຍ. ບ້ານ ພາສາບ້ານເຮົາ. ພີ່ນ້ອງຈັກຄົນເຈົ້າ? ໂອ້ຍ ທາງຖາມ. ພີ່ນ້ອງຫ້າຄົນ. ອີກຄົນໜຶ່ງ. ໂດຍ ເກືອບຖືກເນາະ. ເຈົ້າລູກຫຼ້າບໍ່ ຫຼືວ່າລູກ? ລູກກົກນີ້ເນາະ. ລູກກົກເລີຍ? ໂດຍ. ເປັນລູກກົກ ແລ້ວກະ ອ້າຍໃຫຍ່ເລີຍ. ໂດຍ ມີນ້ອງສີ່ຄົນ ແຕ່ວ່າເສຍແລ້ວຜູ້ໜຶ່ງ. ນ້ອງຊາຍຜູ້ໜຶ່ງເສຍ 3 ປີຫຼັງ. ເຫຼືອສີ່ຄົນເນາະ. ໂດຍ. ເຫຼືອສີ່ບັດນີ້. ລວມໝົດຍັງສີ່ຄົນ. ມີຄອບຄົວເບິດແລ້ວບໍ່ເນາະ? ກະໝົດແລ້ວ. ຜູ້ໜຶ່ງກໍໄປໄທ ທຳງານຢູ່ໄທ ຢູ່ທາງທະເລພຸ້ນແຫຼະ. ໂອ້ ພັດທະຍາພຸ້ນແຫຼະ. ຍັງ ຊົນບຸລີ ແມ່ນເນາະ. ພູເກັດອີ່ຫຍັງມັນກໍມີເບິດແລ້ວທະເລເນາະ. ບາງແສນກໍມີ. ບາງແສນບໍ່ເພິ່ນວ່າ ຢູ່ບາງແສນ. ບາງແສນກໍຊົນບຸລີ. ແມ່ນບໍ່ວະ? ແມ່ນແຫຼະ ບາງແສນຊົນບຸລີ. ເກາະກະເພົາບໍ່? ກະເພົາບໍ່? ເກາະຫຍັງຄື? ຂ້ອຍຮູ້ເດີ. ບໍ່ຄ່ອຍຮູ້ເລີຍ ແມ່ນຫຍັງ. ມິດ ບໍ່ແມ່ນດອກພູເກັດ. ກ່ຽວກັບເລື່ອງອັນ ກັບແຫຼ່ງທ່ອງທ່ຽວ ບໍ່ຄ່ອຍຮູ້. ເຄີຍໄປເທື່ອໜຶ່ງ ແຕ່ເປັນໄວລຸ້ນ. ຂ້ອຍເຄີຍໄປແຕ່ບາງແສນ. ໄປທະເລບໍ່? ແມ່ນ. ໄປກັບບ່າວຕຽງຕະກີ້ ເມຍຢາກໄປ ເມຍຊວນໄປ. ມ່ວນເດ້ເນາະ ທະເລເນາະ. ມັນກໍນ້ຳຫັ້ນແຫຼະ ເຜືອກໆ ນັ້ນແຫຼະ. ນ້ຳໃຫຍ່ຊື່ເນາະ. ນ້ຳໃຫຍ່ ມັນກໍຊ່ອຍອັນດຽວໄປສຸດແສງຫູແສງຕາເຮົາຫັ້ນແຫຼະ. ໂດຍ. ຢືນ ຈັກຊິຢູ່ໃສແລ້ວ. ເວົ້າຍາວເຄີຍ ບໍ່ເຫັນແຜ່ນດິນ. ເຄີຍໄປເທື່ອໜຶ່ງ ບາງແສນນະ ເທື່ອດຽວ. ບ່າວຕຽງເດ້ ລາວຂັບລົດໄປເລີຍ ຮອດພຸ້ນເລີຍ. ຮອດເລີຍ. ໄປພຸ້ນເລີຍ ບໍ່ເຫັນບໍ່ ລາວໄປຕອນ ເຫັນເນາະ ໄປກັບນ້ອງເມກ. ໄປຄອບຄົວເດ້. ໄກແມ່ນບໍ່? ໄກແທ້ ເລີຍກຸງເທບໄປພຸ້ນ. ໂດຍ. ມາໃກ້ແລ້ວ. ເຈົ້າ ເຮົາຂຶ້ນດ່ວນໄປກໍໄດ້ຢູ່ພີ່ນ້ອງ ຈິ້ວໆ ໄປເລີຍ. ຄືຊິມີບໍ່ກີ່ຄັນດອກ ຊິຂັບໄປຮອດພຸ້ນເບິ່ງຊົງ ອີ່ຫຼີ ມີບໍ່ຫຼາຍດອກ. ຈັກກິໂລ? ກໍຫຼາຍເດ້ ເປັນພັນປາຍພຸ້ນ. ໂອ້ ນອນ ໄປນອນຢູ່ພຸ້ນເລີຍຕອນນີ້. ເມຍຊວນໄປຢູ່ ເພິ່ນວ່າຢູ່ດີມີແຮງຫວາ. ໂດຍ. ລູກສາວໃຫຍ່ກ່ອນຈັ່ງວ່າກັນ. ເບິ່ງເລີຍ. ພະໂລ້ຂາຍບໍ່ອອກເນາະ. ຢາກກິນເຂົ້າເຈົ້າບໍ່? ມື້ໜ້າຊິຫຸງ ມື້ນີ້ບໍ່ທັນ. ໄດ້ແລ້ວ. ໄປຫຸງເຂົ້າເຈົ້າ ກິນເຂົ້າເຈົ້າເນາະ. ແລ້ວເຂົ້າໜຽວກໍໄດ້ ຜູ້ບໍ່ຊື້ເຈົ້າ. ບໍ່ຊື້ເຈົ້າ. ມັນບໍ່ເຂົ້າກັນ. ຕອນເວັນມີຄືໄປກິນຢູ່ນຳຊ່າງເລີຍ ແຕ່ຊ່າງເພິ່ນກິນແລ້ວຢູ່ ນີ້ຄື 1 ໂມງ. ໄປຫ້ອງລາວເມື່ອວານລາວກໍບໍ່ກິນຫຍັງ. ບໍ່ກິນບໍ່? ແມ່ນ. ອໍ ເຮົາເກງໃຈນະ ບໍ່ຮູ້ໄງ. ເອີ ລາວວ່າໄປ. ມີຊື້ຂອງກິນເນາະ ແລ້ວປະ ເລື່ອງກິນໄປຝາກລາວ. ໂດຍ ເອີ້ນລາວກໍບໍ່ຢາກກິນ ລາວ ດຽວກໍບໍ່ກິນ ຖ້າບ່າວເຈັບເພິ່ນມາຈັ່ງກິນນຳກັນ. ໂອ້ ວານນີ້ ບ່າວເຈັບບໍ່? ບ່າວເຈັບເພິ່ນມາຈັ່ງປ້ອນຈັ່ງກິນ. ນ້ອງເດືອນ ຖ້າໄດ້ບ່າວເຈັບດີເນາະ ນີ້ວ່າ. ໂອ້ FC ກໍວ່າຢ່າຢອກນ້ອງຫຼາຍ. ໂດຍ. ນ້ອງຄິດແລ້ວ ຄິດເລີຍແລ້ວຈ້ະ ຢອກໄປຢອກມານ້ອງເດີມມັກອັນນີ້. ແມ່ນ ບໍ່ ກະຄຸຍກັບເພິ່ນຢູ່ ກະແລ້ວແຕ່ເດີ ກະຄຸຍຫຼັງໄມຢູ່ ພີ່ນ້ອງເຮົາກະ ເພາະມັນໃຫ້ເພິ່ນເປັນຜູ້ບ່າວຜູ້ສາວເດ້ເນາະ ກະໃຫ້ເພິ່ນ ຢອກໆຊື່ ບໍ່ ບໍ່ຢອກ ໃຫ້ຢອກກັນ ເພາະມັນມີສີສັນ. ໂດຍ. ແຕ່ຖາມວ່າຊິຮັກກັນດີບໍ່ ກະແລ້ວແຕ່ເພິ່ນຕົວະ. ແຮງຮັກແຮງດີເນາະ ເຮົາບໍ່ຫ້າມ ກະແລ້ວແຕ່ເພິ່ນສອງຄົນດອກ ນັ້ນລະ ຜູ້ບ່າວຜູ້ສາວເດ້. ມັນຈັ່ງມີຄືນະ ການຍິ້ມຫົວແດ່ເນາະ. ແມ່ນ. ບໍ່ໂສກບໍ່ເສົ້າພີ່ນ້ອງເອີຍ. ເພິ່ນຍັງຄຶ້ມເມີ້ມຄຶ້ມຢູ່. ໄປມີແຕ່ຖ່າຍນັ່ງເບິ່ງເນາະ. ແມ່ນ ນະ ພີ່ນ້ອງ ມາ ຮຽບຮ້ອຍບາດນີ້ ຂອບໃຈຫຼາຍ ໆ ຊິມາ ເອີ ມັນກໍຊິສຳລອງແຫຼະບາດ ເອີ ໄວ້ເນາະ ເຖິງແລ້ວ. ບໍ່ມີໃຜໄປນຳເຮົາເນາະ ມີແຕ່ສາມຄົນເຮົາເນາະ. ຕອນນີ້ຫວາ? ໂດຍ. ໂດຍ. ເອີ ເພິ່ນໄປແລ້ວເນາະ ເພິ່ນເນາະ. ມັນຖ່າຍຢູ່ພຸ້ນ. ຊື້ໄປບໍ່ເຂົາ? ຫິວເດ້. ກໍດີ ຢ່າໄປຖາມນະ ຕອນລາວອີ່ມລາວກໍຊິບໍ່ຢາກໄດ້ປານໃດ. ຈັ່ງໃດ. ຕອນຫິວບໍ່ໄດ້ຫາແລ້ວບັດນີ້. ຊື້ສົມມາ ໂອ້ຍ ເຫັນຄຸຍຢູ່ບ້ານນີ້ ວານນີ້ຈົນສັ່ນວະ ມື້ຄືນນີ້ ຢູ່ເຮືອນນ້ອງເດີມນະ ຫິວເຂົ້າ. ຫິວເຂົ້າ. ແມ່ນ. ນັ້ນ. ຕົ້ມໝີ່ກິນເດ້ ແຊວໆເດ້. ຄວາມເດິກເລີຍຄືນນີ້ພີ່ນ້ອງເອີຍເນາະ ກໍເລີຍວ່າບໍ່ໄດ້ເຮັດຫຍັງຫັ້ນນະ ມາ ບໍ່ໄດ້ມານີ້ ເມື່ອຍ. ໂດຍ. ເມື່ອຍນີ້ເຂົ້າໃຈຢູ່. ກໍເລີຍວ່າບໍ່ໄດ້ເຮັດຂອງກິນໃຫ້ທາງເບົາລີ ບໍ່ຍາວຊ້ຳຕອນແລງ ເພາະວ່າ ມາແວະເອົາໄມ້ມາໃຫ້ ເອົາໄມ້ມາໃຫ້ຄືນນີ້ນະ. ໂດຍ ພໍດີວ່າມາແລ້ວກະເບົາໂກ້ ແລ້ວກະປຸກ ເບົາໂກ້ປຸກ ແລ້ວກະລຸກໃຫ້ເພິ່ນລົດ ກໍເລີຍວ່າ ເອີ ມາແລ້ວ ເຊົ້າມາແລ້ວ ພັກທ່ຽງນະເນາະ. ໂດຍ. ເອີ ສະບາຍດີລູກເອີຍ. ສະບາຍດີ. ໂອ້ ຄັກໆໆໆ ຮຽນຮອດ ປໍ ໃດແລ້ວ ຮອດ ປໍ ໃດແລ້ວລູກ? ປໍ 2. ໂອ້ ກິນແລ້ວບໍ່ນະ? ດຽວໆ ຂອບໃຈ ຂອບໃຈ ຈະມາກິນແກ້ວດຽວກັບຂ້ອຍໄດ໋. ຮຽບຮ້ອຍໄດ໋. ໂອ້ຍ ໜ້າທີ່ໄປນຳກັນຫັ້ນແຫຼະ. ບໍ່ ມັນບໍ່ໄດ້ອັນນີ້ກັນເນາະ. ບໍ່ ເປັນໄຂ້ນຳກັນຫັ້ນດອກ ບໍ່ແມ່ນຫຍັງດອກ. ມາແຕ່ໂຮງຮຽນ 11 ໂມງພີ່ນ້ອງເອີຍ. ໄປພີ່ນ້ອງ ກໍໄດ້ແລ້ວ ເວລາມັນຊິຍືດຊິຍາວ ເຮົາຊິພາໄປເຮັດວຽກເຮັດງານເນາະ. ໂດຍ ໂດຍ ກໍມາກິນເຂົ້າຢູ່ເຮືອນບ່າວອານົງຄືເກົ່າ ແລ້ວກໍເອົາໄມ້ມາໃຫ້ເພິ່ນ. ໄມ້ນີ້ຜູ້ໃຫຍ່ຊື້ໃຫ້ເຈົ້າບໍ່ ຫຼືວ່າແບບໃດ? ຜູ້ໃຫຍ່ກັນນີ້. ກະເພິ່ນກະ ແຕ່ວ່າໃຫ້ເງິນນີ້ ໃຫ້ບ່າວຕຽເອົາເງິນອອກໃຫ້ກ່ອນ. ໂດຍ. ເອີ ບາດລາວມາກໍຊິໃຫ້ລາວນະ ເພາະກໍບໍ່ຮູ້. ກໍໂອນໃຫ້ລາວກໍໄດ້ ຄັນວ່າລາວບໍ່ມາກໍບໍ່ມີບັນຫາ. ມີຢູ່ເນາະ ນຳເບົາລີເນາະ. ຮະ? ບັນຊີລາວ ບໍ່ເອົານຳລາວກໍໄດ້ ນຳຂ້ອຍກໍມີຢູ່. ໂດຍ ຢ້ານລາວຄາວຽກ. ຖາມເບົາລີກໍໄດ້. ເອົາໃຫ້ຂ້ອຍກໍໄດ້ ຂ້ອຍກໍຊິໃຊ້ກ່ອນ. ຊິຖາມເບົາລີແຫຼະ. ແຕ່ວ່ານັ້ນກໍໄດ້ ລາວບໍ່ໄດ້ພາວ ເງິນກີບເທົ່າໃດຄື 3 ລ້ານປາຍໆນີ້ແຫຼະ. ໂອ້ ໂລລະອັນຍັງຊິມາຢູ່. ມາຢູ່ ແຕ່ວ່າຢ້ານລາວຈັກໃຊ້ນະ. ກະຈັ່ງວ່າ ໂດຍ ເຕີມນ້ຳມັນ ນ້ຳມັນ ຄ່າຫ້ອງ ຄ່າຫໍ ກໍຈັ່ງວ່າກັນ ໂດຍ ຕອນນັ້ນກໍໄດ້. ເພາະກໍບໍ່ມີ ໃຊ້ຊຸມື້ຢູ່ແລ້ວເງິນນະພີ່ນ້ອງ. ໂດຍ ລາວກໍຈະໃຊ້ ເຫຍື່ອໆໄປ 500,000 ປາຍ ກິນນີ້ກໍເຕີມນ້ຳມັນ. ນັ້ນແຫຼະ. ເດີນທາງໄກ ອ້ອມມາທາງປາກເຊມື້ນະ ໄກແຮງ. ໄກ ໄກກວ່າເທົ່ານີ້ບໍ່? ຮະ? ໄກກວ່າເທົ່ານີ້. ໄກ ນະ. ໄກແຮງ ບໍ່ເຄີຍໄປເນາະ. ຕຳຫຼວດຄົ້ນລົດ. ຂະຫຍັບ. ໂອ້ ມີໜັງກໍລະ. ເຮີ້ຍ ເວົ້າຂຶ້ນ ເພິ່ນກໍຄົ້ນຕາມໜ້າທີ່ຫັ້ນແຫຼະ. ແມ່ນ ໜ້າທີ່ເນາະ ບໍ່ຕິດອອກ. ໄປຢູ່ດີມີແຮງ. ໂດຍ ໂດຍ. ຈັ່ງວ່າກັນ ແຮງຍາວພີ່ນ້ອງເອີຍ. ໂດຍ ໂດຍ ໂດຍ. ໂດຍ ໂດຍ. ຢູ່ດີມີແຮງເດີພີ່ນ້ອງ ເຈີກັນເຮືອນນ້ອງເດີມພຸ້ນແຫຼະ. ເຈົ້າ ເຈົ້າ.